ພິທີດັ່ງກ່າວໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 6 ຕຸລາ 2025 ຢູ່ທີ່ອ່າງນ້ຳຫຸມວິທະຍາຄານພາລາ ໂດຍການເປັນປະທານຂອງສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຫົວໜ້າຄະນະຊີ້ນຳການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ, ມີສະຫາຍພົນຈັດຕະວາ ສີພອນໄຊ ຄຳທອງເວິນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ຮອງຫົວໜ້າຄະນະຊີ້ນຳການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ, ສະຫາຍພັນເອກ ຫຼົງ ກິມທຽນ ຮອງຫົວໜ້າກົມອົບຮົມກອງບັນຊາການທະຫານສູງສຸດ, ຫົວໜ້າຄະນະຊີ້ນຳຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບຝ່າຍກຳປູເຈຍ, ສະຫາຍພັນເອກ ພິເສດ ຟາມວັນຊຸງ ຮອງຫົວໜ້າເສນາທິການທະຫານເຂດ 4, ຫົວໜ້າຄະນະຊີ້ນຳກອບກູ້ໄພພິບັດຮ່ວມສາມກອງທັບຝ່າຍຫວຽດນາມ. ມີຄະນະຊີ້ນຳລວມ, ອະນຸກຳມະການຮັບປະກັນ, ນາຍ ແລະ ພົນທະຫານກຳລັງຝຶກຊ້ອມກອບກູ້ໄພພິບັດຮ່ວມລາວ-ກຳປູເຈຍ-ຫວຽດນາມເຂົ້າຮ່ວມ. ສະຫາຍພັນເອກ ຄຳຜາຍ ອ້ວນວິໄລ ຮອງຫົວໜ້າກົມອົບຮົມກົມໃຫຍ່ເສນາທິການກອງທັບ ຂຶ້ນລາຍງານແຜນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ປະຈຳປີ 2025 ພາຍໃຕ້ຫົວຂໍ້ການປະຕິບັດການຮ່ວມຊອກຄົ້ນກອບກູ້ ຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ ແລະ ດິນເຊາະເຈື່ອນ, ເຊິ່ງໄດ້ແບ່ງອອກເປັນສອງພາກຄື ການຊອກຄົ້ນກວດກູ້ ແລະ ການຊ່ວຍເຫຼືອຜູ້ປະສົບໄພທາງນ້ຳ, ອອກລາດຕະເວນຊອກຄົ້ນຜູ້ປະສົບໄພຂອບເຂດນ້ຳຖ້ວມຕາມຈຸດຕ່າງໆດ້ວຍເຮືອ, ໂດຣນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພທີ່ຕິດຄ້າງຕາມບ້ານເຮືອນ, ຕົ້ນໄມ້ ແລະ ເກາະດອນ, ຊ່ວຍເຫຼືອເອົາຜູ້ທີ່ຖືກບາດເຈັບໄຫຼມາຕາມກະແສນ້ຳ, ໜ່ວຍແພດສຸກເສີນປະຖົມພະຍາບານຂັ້ນຕົ້ນກ່ອນນຳສົ່ງໄປໂຮງໝໍພາກສະໜາມ. ສອງ, ຊອກຄົ້ນກອບກູ້ຊ່ວຍເຫຼືອຜູ້ປະສົບໄພທາງບົກ. ເມື່ອໄດ້ຮັບການລາຍງານມີດິນເຈື່ອນທັບຖົມ, ໜ່ວຍສືບຂ່າວລົງເກັບກຳຂໍ້ມູນຢູ່ສະຖິຕິພົນລະເມືອງຢູ່ຂອບເຂດທີ່ເກີດໄພພິບັດ, ຊອກຄົ້ນກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພດິນເຈື່ອນທັບຖົມ, ຊ່ວຍເຫຼືອຜູ້ປະສົບໄພທາງດ້ານການແພດຕໍ່ຜູ້ບາດເຈັບ ແລະ ເສຍຊີວິດ, ນຳສົ່ງຜູ້ປະສົບໄພທີ່ມີອາການເຈັບໜັກໄປໂຮງໝໍແນວຫຼັງ ດ້ວຍເຮືອບິນຍົນ Mi-17. ໃນການຝຶກຊ້ອມຄັ້ງນີ້ ກຳລັງຝ່າຍລາວເຂົ້າຮ່ວມທັງໝົດ 520 ສະຫາຍ, ໃນນັ້ນກຳລັງຝຶກຊ້ອມ 178 ສະຫາຍ, ຝ່າຍຫວຽດນາມ 145 ສະຫາຍ ແລະ ຝ່າຍກຳປູເຈຍ 65 ສະຫາຍ, ລວມຈຳນວນພົນເຂົ້າຮ່ວມຝຶກຊ້ອມທັງໝົດ 720 ສະຫາຍ. ໂອກາດນີ້ ສະຫາຍພົນຕີ ສາຍໃຈ ກົມມະສິດ ໄດ້ມີຄຳເຫັນກ່າວເປີດການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບຢ່າງເປັນທາງການ, ໂດຍໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງການຝຶກຊ້ອມໃນຄັ້ງນີ້ ເປັນການຍົກລະດັບຄວາມຮູ້ຄວາມສາມາດ ແລະ ຄວາມຊຳນິຊຳນານ ໃນການກະກຽມຄວາມພ້ອມກອບກູ້ໄພພິບັດໃນທຸກເງື່ອນໄຂ ແລະ ໃນທຸກສະຖານະການທີ່ອາດຈະເກີດຂຶ້ນ.